ເບິ່ງ ກະລອກຕົວນ້ອຍ ວ່າ ກິນກັບເຂົ້າໜຽວ ມີປີ ນົກເຂົາ. ສະບາຍດີທຸກຄົນ, ພົບກັບບ່າວພູທອນອີກເຊັ່ນເຄີຍ. ມາພົບມາພໍ້ກັນອີກແລ້ວ ໃນຕອນເຊົ້າຂອງມື້ໃໝ່. ໄປລັດເຊົ້າມື້ກີ້ນີ້ບໍ່ໄດ້ຫຼາຍ, ໄດ້ກະລອກຕົວນ້ອຍໆຕົວໜຶ່ງ. ນີ້ ເອົາເບິ່ງ ກະລອກຕົວນ້ອຍຕົວໜຶ່ງ ບໍ່ໝານປານໃດ. ເອົາ ສ່ຳນີ້ກໍພໍຄົວແລ້ວເນາະ. ເອົາມາຜັກແລ້ວລຽບຮ້ອຍ, ບ້ານເຮົາເອີ້ນກະເຫຼັ້ນ. ຕຳພິກ ເຄື່ອງປຸງອີ່ຫຍັງເອົາລົງມາລຽບຮ້ອຍ. ອັນນີ້ໃບຜັກອີ່ຕູ່ ຫົວສີໄຄໃສ່ໝໍ້ກ່ອນ, ເອົາໃສ່ໝໍ້ກ່ອນ ຫົວສີໄຄ, ຜັກອີ່ຕູ່ ແລ້ວກະຫອມບົ່ວ ຫອມແດງ ຢູ່ນີ້ ເອົາໄວ້ລົງບັດນ້ຳມັນພົດ. ເອົາ ເຄັມ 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 ເອົາມາຄ້າງກ່ອນບາດນີ້, ຄ້າງມັນພົດກ່ອນ. ໂອ້ຍ ເອົາແບບນີ້ແຫຼະ. ຖ້າມັນພົດກ່ອນຈັກໜ້ອຍ. ຖ້າມັນພົດກ່ອນໄລຍະໜຶ່ງ. ວ່າ ໝາກເຜັດ ໝາກເຜັດ ໝາກພິກ ໝາກພິກ ຫຼາຍແນວເອີ້ນ. ເອົາລົງກ່ອນ. ຊູລົດ ແປ້ງນົວ. ເອົາລົງກ່ອນກໍໄດ້ ຊູລົດ ແປ້ງນົວ ນ້ຳປາ. ເລີ່ມພົດແລ້ວພີ່ນ້ອງ. ເລີ່ມຢາກພົດຂຶ້ນແລ້ວ. ລໍຖ້າອີກຈັກໜ້ອຍ. ເອົາ ນ້ຳພົດແລ້ວທຸກຄົນ ນ້ຳພົດແລ້ວ. ມາເບິ່ງ ມາເບິ່ງ ເອົາ ນ້ຳພົດແລ້ວ ນ້ຳພົດແລ້ວ. ນ້ຳພົດແລ້ວ ເບິ່ງ ຂະຫຼົ່ນມັນກ່ອນ. ໃຜເຄີຍກິນກະລອກ ລົດຊາດມັນເປັນແນວໃດ? ເຄີຍກິນຢູ່ບໍ່? ຄືບາງຢູ່ບໍ່? ໂອ້ໂຫ ຄືເປັດພ້ອມ. ໄກ່ໂຕດຽວແພ້ເປັດຫຼາຍໂຕ. ຫຼັງຈາກນັ້ນເຮົາກໍເທຜັກບົ່ວຫົວຫອມລົງບາດນີ້. ຂົ້າເນື້ອເຂົ້າໜັງ ເຂົ້າຫຼົ່ນຈັກໜ້ອຍ. ຈັ່ງແຊບ ຫອມຜັກອີ່ຕູ່. ໂອ້ຍ ກຳລັງຄົນ. ເອົາ ຜັກໃກ້ຊິເປື່ອຍແລ້ວ ເຮົາກໍປົງແລ້ວບັດນີ້. ອ້າວ ຂອງກິນກໍຊິປະມານນີ້ພີ່ນ້ອງ ກິນກັບເຂົ້າໜຽວ ມີປີ ມີແກງເປັດມື້ວານນີ້ ກິນກັບເຂົ້າໜຽວ ແຊບໆ. ແຊບບໍ່? ຢ້ຽມເລີຍ. ຫາກໍມາແຕ່ຫາເລາະ ເລາະດົງເລາະປ່າ ໄດ້ນົກໂຕໜຶ່ງ. ນີ້ນົກກະປະມານນີ້ແຫຼະ ນົກເຂົາ ຈັບຢູ່ປາຍໄມ້ພຸ້ນນະ ນົກເຂົາ. ບໍ່ໝານປານໃດ. ໄຂ່ກະມ່ອນມາແລ້ວເນາະ. ປີ້ງສຳລາໄວ້ເຮັດລາບ ເອົາໄວ້ເມືອລາບຢູ່ບ້ານ. ໃສ່ຝາໝໍ້ໂກບມັນຍັງແຫ້ມໄວ. ເປັນແນວໃດ ຊິພໍ້ພີນແນວໃດນີ້ນະ? ພີນອີກຂ້າງໜຶ່ງແລ້ວກໍພໍ. ໂອ້ ໄຟຊິໄໝ້ແລ້ວບໍ່ຈັກ. ໂອ້ຍ ເອົາ ພໍບາດນີ້ ປີ້ງທຳສຳລາ ພໍແລ້ວ ເອົາໄປຫ້ອຍໄວ້. ຫ້ອຍໄວ້ນີ້ແລ້ວ. ເອົາ ຄລິບນີ້ກະຈົບພຽງເທົ່ານີ້ເນາະທຸກຄົນເນາະ. ເຂົ້າມາແລ້ວກະກົດຕິດຕາມ ກົດກະດິ່ງແຈ້ງເຕືອນໃຫ້ແດ່ເດີ ກັບຊ່ອງບ່າວພູທອນບ້ານນາອີກເຊັ່ນເຄີຍ. ຂອບໃຈຫຼາຍໆ.